ມາແລ້ວ. ສະບາຍດີ ສະບາຍດີເດີທຸກຄົນເນາະ. ມື້ນີ້ເຮົາຈະມາ ຮູ້ສຶກວ່າເມື່ອຍໆເນາະ, ສັງເກດໜ້າເມື່ອຍໆ ຢາກນອນໄດ້ນີ້ນະ. ຢາກນອນແຮງໆນີ້ນະ ມືນຕາບໍ່ຂຶ້ນ. ແຕ່ມື້ນີ້ເຮົາຈະມາເຮັດຊາປາໜ້າດ້ວຍຕົວນີ້ເດີ. ເຂົາເອີ້ນຫຍັງເນາະ ອິນນິສຟີເນາະ ມາຈາກພູເຂົາໄຟເນາະ ພູເຂົາໄຟເຈຈູເນາະ ຂອງເກົາຫຼີເນາະ. ຜູ້ໃດເຄີຍໃຊ້ກໍຄືຊິຮູ້ໆແຫຼະເນາະ ແບຣນນີ້ເນາະ. ດຽວ ແຕ່ວ່າກ່ອນອື່ນໝົດເຮົາຕ້ອງມາເຊັດໜ້າກ່ອນເນາະ. ໜ້າເຮັດຈັ່ງຊີ້ໃນທຸກມື້ເນາະ ໜ້າຈັ່ງບໍ່ມີສິວ. ສັງເກດສິວເນາະ ສິວທີ່ເປັນກໍຈະຈາງອອກເບິດແລ້ວເນາະ. ຕ້ອງໄດ້ເຊັດເນາະ ໄດ້ເຊັດທຳຄວາມສະອາດໜ້າ ບໍ່ຊັ້ນອັນມາມາກເລີຍບໍ່ໄດ້ເນາະ. ສັງເກດເນາະ ມັນຈະດຳ ມັນຈະບໍ່ໄດ້ຜົນ. ເພາະສະນັ້ນເຮົາຕ້ອງທຳຄວາມສະອາດໜ້າກ່ອນ. ຊ່ວງນີ້ສໍແຕ້ມຄິ້ວກໍເບິດ ແມ່ຄ້າບໍ່ໄດ້ໄປສໍແຕ້ມຄິ້ວເນາະ. ເຊັດຕົວນີ້ ບູ້ ເປື້ອນ ເປື້ອນແທ້ເປື້ອນວ່າ ຄວາມເປື້ອນບໍ່ໃຫ້ເວົ້າເລີຍ. ອົດໃຊ້ເນາະ ກ່ອນຈະໄປຊື້ເນາະ ຖ້າໄດ້ໄປ ຈະມາເຊັດກ່ອນເນາະ. ດຽວເຮົາຈະມາມາກໜ້າໃຫ້ເບິ່ງເດີ ວ່າເຮົາໃຊ້ຫຍັງມາກ ໄປຊອກຊື້ເອົາເນາະ ແມ່ຄ້າບໍ່ໄດ້ຂາຍເນາະ. ມັນຕ້ອງແບບຊາປາໜ້າເນາະ ແຕ່ລະອາທິດເຂົາວ່າໃຫ້ເຮັດອັນພວກບິວຕີ້ບລັອກເກີນະ ເຂົາໃຫ້ເຮັດອາທິດໜຶ່ງສອງຄັ້ງເນາະ ແຕ່ວ່າ ຫຼືສອງຫຼືສາມ ແຕ່ແມ່ຄ້າອາທິດລະຄັ້ງເນາະ ຫຼືວ່າອາທິດລະສອງຄັ້ງເນາະ. ຕົວນີ້ເນາະ ຫາຊື້ເອົາ ຕົວນີ້ແບບວ່າເປັນໂຄນພູເຂົາໄຟເດ້ ມາກແລ້ວຮູຂຸມຂົນບໍ່ ອີ່ຫຍັງບໍ່ນະ ກໍຈະ ເຂົາເອີ້ນວ່າກໍຈະ ມັນສະອາດ ເຮັດໃຫ້ໜ້າສະອາດ ສິວກໍບໍ່ຄ່ອຍຂຶ້ນ ໜ້າກໍຈະນຸ້ມຊຸ່ມຊື່ນ. ສັງເກດສິວກໍຈະເບິດເດ້ເນາະ ມີສິວສອງເມັດເນາະ ໜ້າແມ່ຄ້າມີສິວສອງເມັດ. ດຽວເຮົາມາກິນລ້າງສານພິດໃນຕັບກ່ອນເນາະລູກຄ້າເນາະ ເພື່ອໃຫ້ສຸຂະພາບຕັບເຮົາດີ ແລ້ວກະໜ້າເຮົາກໍຈະໃສ ຕາເຮົາກໍຈະບໍ່ເຫຼືອງເນາະ ແລ້ວກະເຮົາຈະບໍ່ມີໂອກາດສ່ຽງເປັນພະຍາດຕັບແຂງເນາະ. ແບບວ່າບໍ່ມີໂອກາດທີ່ຈະຕັບບໍ່ສະອາດເນາະ. ຖ້າຕັບແບບວ່າ ຖ້າຕັບເຮົາແບບວ່າບໍ່ສະອາດ ຫຼືວ່າເປັນຕັບອ່ອນເພຍ ຫຼືວ່າເປັນໄວຣັສຕັບຫັ້ນນະ ມັນກໍຈະກາຍເປັນພະຍາດຕັບເນາະ. ເມື່ອອາຍຸປະມານ 40 ປາຍຕົ້ນໆເນາະ ກໍຈະແບບວ່າເສຍຊີວິດເນາະ. ພະຍາດຕັບນີ້ເປັນຕາຢ້ານຫຼາຍເນາະ ຕັບເຮົາມີອັນດຽວ ເພາະສະນັ້ນຈົ່ງພະຍາຍາມຮັກສາເນາະ ບຳລຸງໃຫ້ໄດ້ເນາະ ແລ້ວກະກິນອາຫານ ກິນທີ່ມີປະໂຫຍດ ແລ້ວກະຫຼີກລ່ຽງເຫຼົ້າເບຍໄດ້ກໍດີເນາະ ແຕ່ວ່າກິນຢູ່ ແຕ່ວ່າກິນໜ້ອຍໆ. ສັງເກດເມັດມັນເປັນແຄບຊູນແບບນີ້ ກິນງ່າຍໆເນາະລູກຄ້າ ກິນງ່າຍເນາະ ບໍ່ມີກິ່ນເໝັນ ບໍ່ມີຫຍັງເນາະ ບໍ່ ກິນແລ້ວບໍ່ເຮັດໃຫ້ແບບວ່າຢາກກິນນ້ຳ ບໍ່ເຮັດໃຫ້ຄໍແຫ້ງເນາະ ໂຕນີ້ເນາະ ໂຕນີ້ກິນງ່າຍເນາະ ແມ່ຄ້າຄອນເຟີມເລີຍເນາະ. ແມ່ຄ້າກິນກ່ອງໂຕນີ້ເປັນກ່ອງທີສອງແລ້ວ ປະມານ 3 ຫຼື 4 ເດືອນ ແມ່ຄ້າຈະກິນເທື່ອໜຶ່ງເນາະ ກິນລ້າງຕັບ ເພາະວ່າເປັນຄົນບໍ່ມັກກິນເຫຼົ້າກິນເບຍເນາະ ແຕ່ວ່າເປັນຄົນມັກກິນອາຫານນອກບ້ານ ກໍຄືພວກຕຳຈັ່ງຊີ້ນະ ມັກຫຼາຍເດີຕຳນີ້ນະ. ດຽວແມ່ຄ້າເຂົ້າແຊກ່ອນເນາະ ດຽວເຮົາຈະມາມາກໜ້າໃຫ້ເບິ່ງເນາະ. ອັນນີ້ແມ່ຄ້າໃຊ້ໂຕນີ້ເນາະ ຜູ້ໃດຢາກໄດ້ ແມ່ຄ້າບໍ່ມີຂາຍເນາະ ແມ່ຄ້າກໍສັ່ງໃນອິນເຕີເນັດຄືກັນເນາະ. ສັ່ງຜະລິດຕະພັນຂອງເກົາຫຼີ ຊັ້ນພິມຂຶ້ນມາຢູ່ເຟສບຸກຫັ້ນ ມັນອາດຈະຂຶ້ນມາດອກ ເຄື່ອງສຳອາງເກົາຫຼີວ່າຊັ້ນ ຂຶ້ນມາດອກ ແຕ່ແມ່ຄ້າບໍ່ໄດ້ຂາຍເນາະ ແມ່ຄ້າຂາຍແຕ່ ສ່ວນຫຼາຍຂາຍແຕ່ຂອງອອດຊີ ແຕ່ວ່າສ່ວນຫຼາຍຜະລິດຕະພັນຂອງເກົາຫຼີນີ້ດີຫຼາຍເນາະ. ຜູ້ໃດທີ່ໜ້າບໍ່ມັກ ບໍ່ສະອາດເນາະ ໜ້າເປັນສິວຫຼາຍ ຮູຂຸມຂົນຕັນຈັ່ງຊີ້ນະ ແລ້ວກະໜ້າມັນຈັ່ງຊີ້ນະ ໃຊ້ເລີຍເນາະ ຕ້ອງໄດ້ມາກແດ່ເດີ ຕ້ອງໄດ້ທຳຄວາມສະອາດໜ້າເນາະ ແລ້ວກະເອົາໃຈໃສ່ໃນໃບໜ້າຂອງຕົວເອງນະ ຈັ່ງຈະງາມໄດ໋. ຄັນຊັ້ນເຮົາກໍບໍ່ງາມຄືເພິ່ນໄດ໋. ເຫັນບໍ່ ຄົນອື່ນກໍກວ່າເຂົາໜ້າ ຜິວໜ້າເຂົາຈະງາມຈະດີຫັ້ນນະ ເຂົາກໍແບບບຳລຸງເກືອບອັນນີ້ຄືກັນເດ້ ໃຊ້ເວລາໃນການບຳລຸງເນາະ ຕ້ອງຮັກອີ່ຫຼີ ບໍ່ຂີ້ຄ້ານ. ຄືແມ່ຄ້ານີ້ຮູ້ສຶກວ່າຕອນໄລຟ໌ນີ້ກໍຢາກນອນໄດ້ນີ້ນະ ແຕ່ວ່າສັງເກດມື້ນີ້ບໍ່ໄດ້ມາກໜ້າ ບໍ່ໄດ້ສະປາໜ້າ ອັນນີ້ເຂົາເອີ້ນສະປາໜ້າເນາະ ບໍ່ໄດ້ສະປາໜ້າ ເດ້ໆ ພິມເອົາ. ຮູ້ສຶກວ່າໜ້າສະອາດເນາະ ຮູຂຸມຂົນ ເຂົາເອີ້ນວ່າໂຕສະປາໜ້ານະ ປົກກະຕິມັນຕ້ອງໄດ້ສະປາໜ້າທຸກອາທິດໜຶ່ງລະສອງເທື່ອເນາະ. ມັນມີຫຼາຍແບຣນເນາະ ແຕ່ວ່າແມ່ຄ້າໃຊ້ຂອງອິນ Innisfree ເນາະ ດີຫຼາຍເນາະ ໂຕນີ້ເນາະ. ເສີດເອົາໂລດ ຄຳວ່າອັນນັ້ນ Super ນີ້ນະ ຄຳວ່າ Innisfree ແລ້ວກະ ດຽວຈັກໜ່ອຍແມ່ຂ້າຈະຖ່າຍຮູບໃຫ້ເດີ ແມ່ຂ້າຈະຖ່າຍຮູບແລ້ວກະໂພສລົງໃຫ້ເນາະ ຜູ້ໃດຢາກໄດ້ ແລ້ວກະພິມຄຳວ່າໂຕນີ້ເຂົ້າໄປເນາະ ເຂົ້າໄປໃນ Facebook ຫຼືວ່າຢູ່ໃນ YouTube ຫຼືວ່າໃນໃສ ມັນກໍຈະອອກມາ ຄອນແທັກຮ້ານເຂົາເຈົ້າຂາຍນະ. ຢູ່ລາວກໍມີຫຼາຍ ຢູ່ລາວກໍມີໝາກຫຼາຍໆນະ ຂາຍນະ ແມ່ຂ້າຊື້ປະມານ 160,000 ກີບ ແຕ່ວ່າໃຊ້ປະມານສີ່ຫ້າເທື່ອແຫຼະເນາະ. ດຽວຈັກໜ່ອຍມື້ໜ້າຈະເອົາຂອງໄທເນາະ ເດ້ ຂອງໄທມາໃຊ້ກ່ອນ ມື້ໄປເອົາຂອງໄທ ຊອກງ່າຍໆເນາະ. ໂຕນີ້ກໍຊອກງ່າຍເນາະ ຜູ້ໃດຢາກໄດ້ກໍພິມເອົາໂລດ ຢູ່ໃນຂອງຍີ່ປຸ່ນຫັ້ນນະ. ເຮົາໝັກໄວ້ປະມານ 10 ຫາ 15 ນາທີເນາະ. ອັນນີ້ເຂົາເອີ້ນສະປາໜ້າເນາະ ກວ່າຈະງາມໄດ້ກໍຈັ່ງຊີ້ເດີ ສາວໆເອີຍ. ແມ່ຂ້າເອງກໍອາຍຸກວ່າຈະຮູ້ບຳລຸງຮັກສາຕົວເອງເນາະ ອາຍຸກໍຊິຮອດ 40 ແລ້ວເນາະ ແຕ່ວ່າກໍຄິດວ່າມັນຍັງບໍ່ທັນສາຍເກີນໄປເນາະ. ຂະໜາດມື້ນີ້ເຫັນເຂົາເຈົ້າແລ່ນມາລາທອນເນາະ ເຫັນຮູບແມ່ຕູ້ແລ່ນມາລາທອນ 71 ປີນະ ລາວຍັງໄປແລ່ນມາລາທອນໄດ້ນະ ລາວຍັງເປັນນັກກິລາແລ່ນມາລາທອນໄດ້. ໂອ້ ຄົນເຮົາເນາະ ຖ້າບໍ່ສິ້ນລົມຫາຍໃຈ ເຮົາກໍຕ້ອງແບບວ່າພະຍາຍາມຫັ້ນນະ ພະຍາຍາມເນາະ. ຊິຮອດ 40 ແລ້ວ ຄັນວ່າສະໄໝແຕ່ກີ້ມີເງື່ອນໄຂ ກໍຄືຊິບຳລຸງແຕ່ກີ້ເລີຍແຫຼະ ແຕ່ວ່າດຽວນີ້ບໍ່ ແຕ່ກີ້ບໍ່ມີເງື່ອນໄຂເນາະ ມີໜ້າທີ່ຢ່າງດຽວກໍຄືຮຽນເນາະ ຕອນທໍ່ນັ້ນເນາະ. ເອົາ ໂຕນີ້ເຮົາໝັກເນາະ ໂຕນີ້ແມ່ນ ດຽວແມ່ຂ້າຈະຂຽນໃຫ້ເດີ ແມ່ຂ້າຈະຂຽນໃຫ້ຢູ່ນີ້ເນາະ Innisfree ຜູ້ໃດຢາກລອງໂຕນີ້ ປົກກະຕິເຄື່ອງສຳອາງຂອງເກົາຫຼີຫັ້ນນະ ຈະບໍ່ຄ່ອຍແພ້ເດີ ຈະບໍ່ຄ່ອຍແພ້ເນາະ. ດຽວແມ່ຂ້າຈະຂຽນໃຫ້ເດີ ຢ້ານຮູບມັນບໍ່ແຈ້ງເນາະ. ຈະບໍ່ຄ່ອຍແພ້ງ່າຍເນາະ ສ່ວນຫຼາຍເປັນເຄື່ອງສຳອາງທີ່ແບບວ່າຈັ່ງໃດ ທີ່ແບບວ່າອ່ອນໂຍນຕໍ່ຜິວ ຜະລິດຈາກທຳມະຊາດເນາະ ຂອງເກົາຫຼີຫັ້ນນະ ແມ່ຂ້າມັກໃຊ້ Innisfree Super ເນາະ Super ມັນມີຫຼາຍແບຣນເນາະ ແຕ່ວ່າໂຕນີ້ຫາກໍອອກໄດ້ປະມານ 5-6 ເດືອນເນາະ ໂຕນີ້ເນາະ ໂຕນີ້ຫາກໍອອກເດີລູກຄ້າເດີ. ເຫັນ beauty blogger ຕ່າງໆ ເຂົາເຈົ້າອັນມາຣີວິວຫັ້ນນະ ກໍເລີຍວ່າຊື້ມາໃຊ້ເນາະ. ໂອເຄເນາະ ທີ່ແມ່ຄ້າມາກໜ້າຢູ່ນີ້ແມ່ນໂຕນີ້ເດີ ແມ່ນໂຕນີ້ເນາະ ແມ່ຄ້າພິມໃຫ້ເບິ່ງນີ້ ແມ່ຄ້າຈະຂຶ້ນເປັນອັນນັ້ນປິ່ງໃຫ້ເນາະ ແມ່ນໂຕນີ້ເດີ ທີ່ແມ່ຄ້າໃຊ້ຢູ່ເນາະ ປະມານ 120,000 ຫາ 160,000 ເນາະ. ລູກຄ້າສາມາດໄປຊື້ໃຊ້ ແນະນຳຜູ້ໃດໜ້າມັກເປັນສິວ ຮູຂຸມຂຸນກວ້າງ ແລ້ວກະໜ້າມັນເນາະ ໜ້າມັນແມ່ນໃຊ້ໂຕນີ້ເນາະ. ຜູ້ໃດແບບວ່າທີ່ຂາຍເຄື່ອງມາຈາກເກົາຫຼີເນາະ ຊື້ມາຂາຍກໍໄດ້ເນາະ ແມ່ຄ້າບໍ່ໄດ້ຂາຍເດີ ແມ່ຄ້າໃຊ້ດີແລ້ວແມ່ຄ້າບອກຕໍ່. ສ່ວນຫຼາຍແມ່ຄ້າໃຊ້ຂາຍແຕ່ວິຕາມິນເນາະ ແມ່ຄ້າຈະບໍ່ຂາຍແບບນີ້ເນາະ. ໂອເຄ ເຮົາຈະປະໃຫ້ມັນແຫ້ງຈັ່ງຊີ້ເນາະ ແຫ້ງແລ້ວ ດຽວແມ່ຄ້າຈະເຊັດໂຕນີ້ກ່ອນນະ ເຊັດ ເຮົາຈະປະໃຫ້ມັນແຫ້ງ ແລ້ວເວລາເຮົາໄປລ້າງ ເຮົາກໍຖູໆໆອອກຫັ້ນນະ ແຕ່ວ່າໜ້າບໍ່ບາງເນາະ ບໍ່ເຮັດໃຫ້ໜ້າບາງ ແລ້ວກໍບໍ່ເຮັດໃຫ້ໜ້າອອກຮ້ອນ ບໍ່ອີ່ຫຍັງເນາະ. ມັນເປັນດິນພູເຂົາໄຟນີ້ນະ ມັນເປັນດິນພູເຂົາໄຟ ສອງຕານີ້ບໍ່ຕົກກັນ ມັນເປັນດິນພູເຂົາໄຟເນາະ ພູເຂົາໄຟເກົ່າ ເປັນໂຄນນະ ໝັກໂດຍໂຄນ. ເຄີຍເຫັນບໍ່ ເຂົາຈະເອົາໂຄນໝັກຜິວໝັກຫຍັງນະ ຄົນເກົາຫຼີ ຫຼື ຄົນຍີ່ປຸ່ນເນາະ ເຂົາເຈົ້າມີ. ໂອເຄ ຕໍ່ໄປແມ່ຄ້າກໍກິນໂຕນີ້ແລ້ວເນາະ ມື້ນີ້ແມ່ຄ້າຈະມາກິນນົມເຜິ້ງເນາະ. ຮູ້ສຶກວ່າຕອນກິນນົມເຜິ້ງນະນອນຫຼັບດີ ບໍ່ກິນນົມເຜິ້ງປະມານເດືອນເຄິ່ງ ຫຼື 2 ເດືອນ ຮູ້ສຶກວ່າອາການປວດແຂ້ງປວດຂາ ນອນບໍ່ຫຼັບກັບຄືນມາເນາະ. ປົກກະຕິນະ ໂລກປະຈຳໂຕຂອງເຮົາມັນອາດຈະບໍ່ຫາຍຂາດເນາະ ແຕ່ວ່າມັນຈະບັນເທົາບໍ່ໃຫ້ມັນແຮງ ແຕ່ວ່າເວລາເຮົາກິນນະ ມັນບໍ່ມີຜົນເສຍຕໍ່ສຸຂະພາບເນາະ ມັນເປັນວິຕາມິນບຳລຸງ ຄືເຮົາກິນໝາກໄມ້ອີ່ຫຍັງຫັ້ນແຫຼະ ມັນເຮັດມາຈາກນຸ້ມຂອງເຜິ້ງຫັ້ນນະ ເວລາມັນເປັນເຜິ້ງໆຫັ້ນນະ ເຜິ້ງທີ່ມັນກໍ່ຮັງຫັ້ນນະ ໂຕນີ້ແຫຼະມັນເປັນນົມ ມັນປ່ອຍນົມອອກມານີ້ນະ ບໍ່ຮູ້ຊິເວົ້າຈັ່ງໃດເນາະ. ນົມເຜິ້ງທີ່ຜະລິດຢູ່ປະເທດອອສເຕຣເລຍເນາະ ພວກນອນບໍ່ຫຼັບເນາະ ແລ້ວກໍປວດຫົວ ເປັນໄມເກຣນ ໂລກ ເຂົາເອີ້ນວ່າໂລກໄວທອງ ເຈັບ ເປັນປະຈຳເດືອນ ເວລາເປັນປະຈຳເດືອນເຈັບທ້ອງຈັ່ງຊີ້ຫັ້ນນະ ແຕ່ແມ່ຄ້າກໍບໍ່ເຄີຍຮູ້ສຶກແຫຼະ ເພາະວ່າບໍ່ໄດ້ເປັນປະມານ 3 ປີແລ້ວເນາະ ບໍ່ມີປະຈຳເດືອນ. ອັນແນະນຳໃຫ້ກິນນົມເຜິ້ງເນາະ ແບບມັນຈະບໍ່ໃຫ້ຜົມຫຼົ່ນອີ່ຫຍັງນຳອີກນະ ສຸຂະພາບເຮົາດີສຸດ. ເວລາ ຫຼືວ່າທ່ານເປັນໄຂ້ຍຸງເນາະ ເມື່ອທ່ານກິນວິຕາມິນໃສ່ ກິນວິຕາມິນບຳລຸງຮ່າງກາຍຕົວເອງມາຕະຫຼອດໄລຍະທີ່ຜ່ານມາເນາະ ເມື່ອທ່ານກິນວິຕາມິນບຳລຸງຂອງຍີ່ຫໍ້ໃດກໍຢ່າ ທີ່ເອີ້ນວ່າວິຕາມິນທີ່ປອດໄພເນາະ ໂດຍສະເພາະມາຈາກອອສເຕຣເລຍແມ່ນປອດໄພ. ຖ້າທ່ານເປັນພະຍາດໄຂ້ຍຸງ ທ່ານຈະຟື້ນຟູໄວເນາະ ເຂົາເອີ້ນວ່າຮ່າງກາຍມີພູມຄຸ້ມກັນ ຈື່ໄວ້ແຕ່ທໍ່ນີ້. ເມື່ອອາຍຸປະມານ 25 ປີແລ້ວ ທ່ານກໍຈະປວດ ຕົນປວດໂຕ ປວດແຂ້ງປວດຂາຈັ່ງຊີ້ນະ ນອນບໍ່ຫຼັບ ກ້າວເຂົ້າສູ່ໄວທອງ 30 40 ຈັ່ງຊີ້ນະ ອາກາດຮ້ອນໆ ໜາວໆ ຫຼືວ່າຄົນແຕ່ກີ້ເນາະ ຕັ້ງແມ່ຄ້ານີ້ເຫັນແມ່ເຖົ້າເນາະ ເພິ່ນປວດແຂ້ງປວດຂາ ຜູ້ເຖົ້າແຕ່ກີ້ມັນບໍ່ມີວິຕາມິນອາຫານບຳລຸງໃຫ້ເນາະ ເພິ່ນຈະກິນເຫຼົ້າດອງເນາະ ແຕ່ວ່າປັດຈຸບັນນີ້ບໍ່ເຖິງຂະໜາດນັ້ນເນາະ ປັດຈຸບັນນີ້ເຮົາກິນແຕ່ນົມເຜິ້ງເມັດດຽວເນາະ ຖ້າລູກຄ້າບໍ່ມີເງື່ອນໄຂທີ່ຈະມາກິນພວກຄວາມງາມຄືແມ່ຄ້າເນາະ ໃຫ້ແນະນຳໃຫ້ກິນແຕ່ນົມເຜິ້ງ ແລ້ວກະໂຕລ້າງສານພິດໃນຕັບນີ້ ຢຸດເລີຍເນາະ ຖ້າວ່າບໍ່ສົນໃຈຄວາມງາມ ຮັກແຕ່ສຸຂະພາບຢ່າງດຽວ ກິນໂຕນີ້ເນາະ ກິນລ້າງສານພິດໃນຕັບອອກ ແລ້ວກໍມາກິນນົມເຜິ້ງໃສ່ ກິນກ່ອງໜຶ່ງແບບນີ້ມີ 365 ເມັດນີ້ ມັນຈະກຸ້ມເບິດປີເລີຍເນາະ ສາມາດກິນເບິດທຸກຄົນໃນຄອບຄົວ ເບິດປະມານ 6 ເດືອນມັນເບິດເນາະ ຂ້າສອງສາມຄົນກິນ 6 ເດືອນມັນເບິດ ຫຼືວ່າ 3-4 ເດືອນເບິດ ແລ້ວກໍຈັ່ງຊື້ມາໃໝ່ ເວລາເຮົາກິນກ່ອງໜຶ່ງ ເຮົາຈະພັກປະມານເດືອນໜຶ່ງ ຫຼືວ່າເດືອນເຄິ່ງ ແລ້ວເຮົາຈັ່ງຊື້ມາກິນໃໝ່ ຈັ່ງຊີ້ຫັ້ນນະ ແນະນຳເນາະ ເປັນຫຍັງຄືບໍ່ເອົານົມເຜິ້ງມາເວົ້າກ່ອນ ເພາະວ່າຢາກໃຫ້ຮູ້ນຳກັນວ່າຄຸນນະພາບ ແບບວ່າຄຸນປະໂຫຍດຂອງນົມເຜິ້ງມັນດີຕໍ່ສຸຂະພາບຂອງຄົນເຮົາຫຼາຍໃນປັດຈຸບັນນີ້ເນາະ ເພາະວ່າເທັກໂນໂລຢີມັນທັນສະໄໝ ສິ່ງທີ່ຕອບໂຈດໃຫ້ການດຳລົງຊີວິດຂອງເຮົາກໍທັນສະໄໝຂຶ້ນ ແລະ ເຮັດໃຫ້ຄົນເຮົາບໍ່ມັກເຈັບມັກປວດ ແລ້ວກະບໍ່ເຈັບອອດໆແອດໆນະ ຮ່າງກາຍມັນແຂງແຮງນະ ນີ້ເດີ ໂຕນີ້ເນາະ ດຽວແມ່ຄ້າຈະກິນນົມເຜິ້ງແດ່ເດີ ຈັກໜ່ອຍຈະໄປເອົາອອກເນາະ ຮູ້ສຶກວ່າມັນຍັງບໍ່ແຫ້ງ ຕ້ອງຖ້າໃຫ້ມັນແຫ້ງກ່ອນເນາະ ໃຫ້ໂຄນແຫ້ງກ່ອນ ແລ້ວເຮົາຈັ່ງໄປເອົາໂຄນອອກເນາະ ຫຼັງຈາກເອົາໂຄນອອກ ໜ້າກໍຈະໃສ ຮູຂຸມຂົນກໍຈະສະອາດຂຶ້ນ ແລ້ວກະຜິວເຮົາກໍຈະມີອໍຣາເນາະ ເວລາເຮົາມາລົງເຊຣັມ ສະກິນແຄຕ່າງໆ ມັນກໍຈະເຂົ້າໄດ້ດີເນາະ ດຽວແມ່ຄ້າຈະກິນເນາະ. ເວລາກິນ ວິຕາມິນກິນເຂົ້າແຊບ ມີເດີ ໂຕນີ້ເນາະ ແລະ ອັນເວລາຈະກິນວິຕາມິນເນາະ ແມ່ນໃຫ້ກິນໂຕນີ້ ຄັນຖ້າກິນລ້າງສານພິດໃນຕັບ ແບຣນໃດກະຢ່າເນາະ ແມ່ນແນະນຳເນາະ ຕາມປະສົບການແມ່ຄ້າຂາຍມາ 3-4 ປີເນາະ ອັນຕິດພັນກັບຜູ້ທີ່ນຳເຂົ້າເນາະ ແລ້ວກໍປຶກສາກັບໝໍ ເຂົາເຈົ້າແນະນຳໃຫ້ກິນລ້າງສານພິດໃນຕັບກ່ອນເນາະ ປະມານ 10 ຫຼື 15 ນາທີ ແລ້ວຈັ່ງມາກິນວິຕາມິນຊະນິດອື່ນ ເພາະວ່າເວລາເຮົາກິນລ້າງສານພິດແລ້ວ ຕັບມັນຈະລະລາຍເນາະ ແບບວ່າອັນນັ້ນວິຕາມິນເຂົ້າໄປມັນຈະລະລາຍກ່ອນເນາະ ມັນຈະບໍ່ໄດ້ລ້າງໂຕທີ່ເຮົາກຳລັງຈະກິນເຂົ້າໄປ ເພາະຄັນວ່າເຮົາກິນພ້ອມກັນແລ້ວ ຢ້ານມັນລ້າງອອກເບິດ ແລ້ວຄຸນປະໂຫຍດມັນກໍຈະບໍ່ໄດ້ຜົນດີຫັ້ນນະ. ດຽວແມ່ຄ້າຈະໄປເນາະ ແລ້ວໂຕທີສອງເນາະ ເວົ້າໃຫ້ມັນເບິດເນາະ ແມ່ຄ້າກິນໂຕນີ້ເນາະ ເປັນອາກາຍເບີຣີເນາະ ໂຕນີ້ເປັນລ້າງສານພິດໃນຮ່າງກາຍ ກໍຄືມາຈາກປ່າອາເມຊອນເນາະ ມາຈາກທຳມະຊາດ ມາຈາກໝາກເບີຣີແທ້ໆເລີຍເນາະ ມັນຈະເຮັດໃຫ້ແບບວ່າຫຸ່ນກະຊັບເນາະ ສັງເກດ ເອົາໃຫ້ເບິ່ງກໍໄດ້ ອຸ້ຍ ໃຫ້ເບິ່ງເນາະ ໂອ້ຍ ບໍ່ເຫັນເນາະ ສັງເກດຊົງເນາະ ບໍ່ເຫັນ ຊົງແຕ່ກີ້ເປັນຊົງຄັບເນາະ ປັດຈຸບັນນີ້ກິນປານໃດກໍຍັງບໍ່ຄັບເນາະ ເພາະວ່າໂຕນີ້ມັນເປັນໂຕເຜົາຜານ ບໍ່ແມ່ນຢາລົດຄວາມອ້ວນເນາະ ມັນເປັນວິຕາມິນທີ່ມີສານຕ້ານອະນຸມູນອິດສະຫຼະສູງ ແລ້ວກໍເຜົາຜານ ແລ້ວກໍລ້າງສານພິດໃນຮ່າງກາຍຂອງເຮົາ ເພາະມັນເປັນວິຕາມິນເຂັ້ມຂຸ້ນ ແມ່ຄ້າກິນສອງເມັດເທົ່າກັບໝາກເລັ່ນ 20 ໜ່ວຍ ເທົ່າກັບໝາກເລັ່ນ 20 ໜ່ວຍ ໜຶ່ງເມັດຂອງມັນເທົ່າກັບໝາກເລັ່ນ 10 ໜ່ວຍເນາະ ໂຕນີ້ເນາະ ເຫັນບໍ່? ອັນນີ້ກໍຊິເບິດແລ້ວເນາະ ແມ່ຄ້າກິນກ່ອງທີສອງ ກິນກ່ອງທຳອິດເບິດແລ້ວ ຕິດໃຈໂຕນີ້ເນາະ ກິນແລ້ວຮູ້ສຶກວ່າຜິວໃສຂຶ້ນດີອີ່ຫຼີເນາະ. ໂຕນີ້ມັນຈະຕ້ານມະເຮັງເນາະ ເພາະວ່າຄຳວ່າມະເຮັງນີ້ຢ້ານສຸດໆເລີຍ ຕ້ານມະເຮັງສູງເນາະ ເປັນວິຕາມິນທີ່ຕ້ານອະນຸມູນອິດສະຫຼະສູງເນາະ ໂຕນີ້ເນາະ. ມັນເປັນອາກາຍເບີຣີທີ່ເກີດຢູ່ປ່າອາເມຊອນເນາະ ປັດຈຸບັນນີ້ໃຜຢາກໄດ້ກໍບໍ່ມີເນາະ ຍອດຈອງນຳແມ່ຄ້າເກືອບ 20 ກ່ອງເລີຍເນາະ ແມ່ຄ້າບໍ່ມີສົ່ງໃຫ້ເນາະ ລາຄາມັນຂ້ອນຂ້າງທີ່ຈະສູງໜ້ອຍໜຶ່ງ ແຕ່ວ່າເອົາມາເວົ້າໃຫ້ຟັງຊື່ໆເນາະ 1,650 ບາດເນາະ ໂຕນີ້ເນາະ ແຕ່ວ່າມີ 90 ເມັດ ເຂົາໃຫ້ກິນໜຶ່ງຫາສອງເມັດ ແຕ່ແມ່ຄ້າບໍ່ລໍຖ້າ ແມ່ຄ້າກິນສອງເມັດ ແມ່ຄ້າກິນສອງເມັດຕໍ່ມື້ເນາະ ໂຕນີ້ເນາະ ມັນຈະເຮັດໃຫ້ແບບວ່າຜິວເຮົາກະຈ່າງໃສດີ ສຸຂະພາບເຮົາແຂງແຮງ ແລ້ວກໍໂດຍສະເພາະແມ່ນຖ່າຍສະດວກ ເປັນຄົນທີ່ຖ່າຍຍາກທີ່ສຸດເນາະ ແບບວ່າຖ່າຍ 3-4 ມື້ຖ່າຍເທື່ອໜຶ່ງຈັ່ງຊີ້ນະ ແຕ່ວ່າກິນໂຕນີ້ເຂົ້າ ຖ່າຍທຸກມື້ ບາງມື້ກໍສອງຄັ້ງເນາະ ແມ່ຄ້າຈະກິນເນາະ. ໂອເຄເນາະ ເບິດແລ້ວ ຮູ້ສຶກວ່າດຽວໄປລ້າງອອກ ມັນຈະອອກປະມານສ່ຳນີ້ເນາະ ໃຫ້ມັນແຫ້ງໆໜ້ອຍໜຶ່ງ ແລ້ວເຮົາຈັກໜ້ອຍໄປລ້າງອອກ. ແຕ່ວ່າໃນຄ່ຳກາງຄືນຈັ່ງຊີ້ ແມ່ຄ້າກໍກິນປະມານສາມ ແຕ່ວ່າມີບາງອັນບາງມື້ແມ່ຄ້າກໍຈະກິນໂຕຄໍລາເຈນເນາະ ຄໍລາເຈນ ແຕ່ວ່າມື້ນີ້ແມ່ຄ້າບໍ່ໄດ້ກິນຄໍລາເຈນເນາະ. ແມ່ຄ້າກິນກໍໄດ້ ແຕ່ວ່າແມ່ຄ້າພັກຜ່ອນຄໍລາເຈນໄປໜ້ອຍໜຶ່ງກ່ອນເນາະ ແລ້ວຈັກໜ້ອຍແມ່ຄ້າຈຶ່ງກິນຕໍ່. ເວລາກິນວິຕາມິນເນາະ ເວລາກິນເບິດກ່ອງໜຶ່ງແບບນີ້ເນາະ ໂຕນີ້ສາມາດກິນໄດ້ຕະຫຼອດເນາະ ໂຕນີ້ມັນເປັນທຳມະຊາດ ເຂົາເຈົ້າ 100% ກິນໄດ້ທຸກມື້ໂດຍບໍ່ພັກເນາະ. ແຕ່ວ່າພວກວິຕາມິນອື່ນນີ້ ຄືໂລແກະຈັ່ງຊີ້ນະ ໂລແກະຫຼືພວກນີ້ມັນໄດ້ພັກເນາະ. ຖ້າເຮົາກິນເບິດກ່ອງໜຶ່ງ ຫຼືວ່າເຮົາກິນ 2 ເດືອນເນາະ ເຮົາຈະພັກ 2 ອາທິດ ແລ້ວເຮົາຈຶ່ງເລີ່ມກິນໃໝ່ເນາະລູກຄ້າເນາະ ເພື່ອໃຫ້ຮ່າງກາຍເຮົາໄດ້ພັກຜ່ອນ. ແຕ່ວ່າວິຕາມິນທີ່ເຮົາກິນໄປຫັ້ນນະ ກໍບໍ່ທັນລະລາຍເນາະ ຢ່າງຂີ້ລ້າຍມັນຈະໃຊ້ເວລາປະມານ 2 ເດືອນເນາະ ຈັ່ງລະລາຍ. ຢາຕຸ້ຍ ຢາຕຸ້ຍບໍ່ມີ. ສ່ວນຫຼາຍແມ່ຄ້າແນະນຳໃຫ້ກິນໂຕນີ້ເນາະ ໃຫ້ກິນນົມເຜິ້ງເນາະ. ແມ່ຄ້າແນະນຳໃຫ້ກິນນົມເຜິ້ງ ແຕ່ວ່າຢາຕຸ້ຍ ສະເພາະໃຫ້ຕຸ້ຍເພີ່ມນ້ຳໜັກແທ້ໆ ແມ່ຄ້າບໍ່ມີເດີ ແຂກລາດຕະວົງ ມີແຕ່ໂຕນີ້ເນາະ ມີແຕ່ນົມເຜິ້ງນີ້ແຫຼະ ເພາະວ່າເວລາກິນນົມເຜິ້ງແລ້ວ ມັນຈະເຮັດໃຫ້ສຸຂະພາບເຮົາແຂງແຮງຫັ້ນນະ ແລ້ວເຮົາກໍກິນເຂົ້າແຊບ ແລ້ວກໍນອນຫຼັບ. ແຕ່ວ່າບາງຄົນວ່າກິນນົມເຜິ້ງແລ້ວຕຸ້ຍຂຶ້ນ ເພາະວ່າມັນກິນເຂົ້າແຊບເນາະ ທ່ານກໍຕ້ອງແບບວ່າຄະລຳອາຫານ ບໍ່ຕ້ອງກິນຫຼາຍ ຕ້ອງຮູ້ຈັກຢັບຢັ້ງໃຈຕົວເອງເນາະ. ແຕ່ວ່າມັນມີຈຸດດີຢ່າງໜຶ່ງກໍຄືໜ້າຕາເຮົາສົດໃສ ຜິວພັນເຮົາສົດໃສ ເມື່ອເຮົາໄດ້ນອນອີ່ມເຕັມທີ່ເລີຍນະ ແລ້ວກໍສຸຂະພາບເຮົາສົດໃສເນາະ ສຸຂະພາບເຮົາແຂງແຮງ ມີພູມຄຸ້ມກັນທີ່ດີ ມີທັງ ສົມມຸດວ່າເຮົາມັກເປັນຫວັດເປັນໄອເນາະ ມາກິນໂຕນີ້ກ່ອງນ້ອຍເນາະ ກ່ອງນ້ອຍປະມານ 320,000 ເນາະ ຈາກລາຄາ 340,000 ແມ່ຄ້າຂາຍແຕ່ 320,000 ໃນໄລຟ໌ສົດເນາະ 320,000 ສົ່ງຟຣີອີກເດີ ສົ່ງຟຣີທົ່ວປະເທດເນາະ. ແມ່ຄ້າໃຊ້ບໍລິການລຸງອະລຸນໃນການສົ່ງເນາະ ປັດຈຸບັນນີ້ແມ່ຄ້າໃຊ້ບໍລິການລຸງອະລຸນໃນການສົ່ງເນາະ ແມ່ຄ້າສົ່ງເອງເນາະ ບາງມື້ແມ່ຄ້າສົ່ງເອງສຸດໆເລີຍ ໂຮມສະຕັອກ ສະຕັອກຫຼາຍໆ ຕອນສວຍແມ່ຄ້າເລີກການມາຕອນ 12 ໂມງແລ້ວ ແມ່ຄ້າກໍໄປຝາກເຄື່ອງໃຫ້ ເພາະວ່າບ່ອນຝາກເຂົາເຈົ້າໃກ້ກັບເຮືອນແມ່ຄ້າເນາະ ແມ່ຄ້າກໍເລີຍສະດວກເນາະ ສະດວກສົ່ງເອງໃນປັດຈຸບັນນີ້ເນາະ ສະດວກສົ່ງລຸງອະລຸນ ຝາກຟຣີທົ່ວປະເທດເນາະ ລູກຄ້າເນາະ. ມີແຕ່ຜົງສາລີເນາະ ຜົງສາລີກັບເຂດພິເສດເນາະ ແຕ່ວ່າຄັນເອົາສອງກ່ອງແມ່ຄ້າກໍສົ່ງຟຣີເນາະ ຜົງສາລີກັບເຂດພິເສດຫັ້ນນະ ສອງບ່ອນນີ້ແມ່ຄ້າ ຖ້າເອົາສອງກ່ອງແມ່ຄ້າສົ່ງຟຣີ ແຕ່ວ່າແຂວງອື່ນເອົາກ່ອງດຽວແມ່ຄ້າສົ່ງຟຣີເນາະ ຖ້າລຸງອະລຸນຮອດເນາະ ເພາະວ່າຊ່ວງນີ້ຄ່າຂົນສົ່ງຄ່ອນຂ້າງທີ່ຈະຖືກເນາະ ມີແຕ່ 12,000 ກີບຕໍ່ກິໂລເທົ່ານັ້ນຫັ້ນນະ ກໍເລີຍວ່າໃຊ້ບໍລິການສົ່ງຟຣີໃຫ້ລູກຄ້າເນາະ. ລອງກິນເດີສາວແຂກເດີ ລອງກິນເບິ່ງເດີ ລອງກິນເນາະ ລອງກິນແລ້ວຈະຮູ້ສຶກວ່າ ເຖິງວ່າເຮົາຈະເຮັດວຽກໜັກ ນອນເດິກປານໃດກໍຢ່າ ໜ້າເຮົາບໍ່ໂຊມ ເຮົາບໍ່ມັກເຈັບຕົນເຈັບໂຕ ບໍ່ມັກປວດຫົວເນາະ ມັນຈະເຮັດໃຫ້ສຸຂະພາບເຮົາດີ. ປັດຈຸບັນນີ້ທຸກຄົນຫັນມາກິນວິຕາມິນ ໂດຍສະເພາະແມ່ນນົມເຜິ້ງ ທຸກຄອບຄົວຕ້ອງໄດ້ກິນເນາະ ໂຕນີ້ເນາະ ທຸກຄອບຄົວໄດ້ກິນນົມເຜິ້ງເນາະ. ອັນນີ້ຄືເຮືອນແມ່ຄ້ານີ້ນະ ແບບນີ້ນີ້ແມ່ນເບິດທຸກຄົນໃນຄອບຄົວ ແລ້ວກໍຝາກໃຫ້ແມ່ຢູ່ປາກເຊເນາະ ຝາກໃຫ້ແມ່ໃຫ້ຫຼານສາວຢູ່ປາກເຊນຳເນາະ. ໝາຍຄວາມວ່າເຮົາຈະບໍ່ໄຂຫຼາຍກ່ອງ ເຮົາຈະໄຂກ່ອງດຽວ ແລ້ວເຮົາຈະແບ່ງກັນເນາະ ແບບນີ້ເນາະ. ກ່ອງໜຶ່ງຂອງມັນນີ້ນະ ມີສອງ ອັນນັ້ນປະມານ 840,000 ແຕ່ໄລຟ໌ສົດແມ່ຄ້າຂາຍແຕ່ 800,000 ເນາະ. ໂຕນີ້ມີ 365 ເມັດເນາະ ໂຕນີ້ມີ 365 ເມັດ ໂຕນີ້ມີ 60 ເມັດເນາະ. ແມ່ຄ້າຄັນມີເງື່ອນໄຂ ແມ່ຄ້າແນະນຳໃຫ້ຊື້ໂຕນີ້ເນາະ ເພາະວ່າກ່ອງມັນໃຫຍ່ ມັນຈະໄດ້ຫຼາຍເທົ່າກັບກ່ອງນ້ອຍ ຫ້າຫົກເທົ່າພຸ້ນເນາະ. ໂຕນີ້ນະ ທຸກຄອບຄົວຕ້ອງໄດ້ກິນນົມເຜິ້ງ ມັນຈະເປັນເມັດປະມານນີ້ເນາະ ເພາະວ່າມັນເປັນຢາ ຄ້າຍໆເປັນຢາວິຕາມິນສາມັນປະຈຳບ້ານ ແມ່ນເວລາກິນເຂົ້າແລ້ວ ພັກຜ່ອນໜ້ອຍໜຶ່ງ ເບິ່ງໂທລະທັດເນາະ ກະທຸກຄົນກະກິນນົມເຜິ້ງ ແລ້ວກະຂຶ້ນນອນເນາະ ຈະເຮັດໃຫ້ຮ່າງກາຍເຮົາແຂງແຮງ ເພາະວ່າຖ້າອາຍຸເຮົາເພີ່ມຂຶ້ນເນາະ ຄວາມເຈັບຄວາມປວດກໍຈະເຂົ້າມາ ແລ້ວກະຖ້າວ່າເຮົາມີສຸຂະພາບແຂງແຮງ ທຸກຄົນໃນຄອບຄົວກໍຈະມີຄວາມສຸກເນາະ. ເມື່ອເຮົາມີສຸຂະພາບແຂງແຮງ ເຮົາກໍຈະມີເຫື່ອມີແຮງທຳມາຫາກິນຈັ່ງຊີ້ຫັ້ນນະ. ແນະນຳບໍ່ຕ້ອງເສຍດາຍເງິນເນາະ ບັນດາທ່ານ ທໍ່ນີ້ໜຶ່ງນະ ບໍ່ຕ້ອງເສຍດາຍເງິນ ມັນກິນແລ້ວແມ່ນວ່າມັນເກືອບຕອບໂຈດໄດ້ທຸກຢ່າງອີ່ຫຼີເດ້ ໂຕນີ້ນີ້ນະ. ປັດຈຸບັນນີ້ຂາຍມາ 3 ຫາ 4 ປີແລ້ວເນາະ ບໍ່ເຄີຍວ່າລູກຄ້າຄົນໃດທີ່ຈະປ່ຽນໄປເນາະ ໝາຍຄວາມວ່າເບິດແລ້ວກໍມາຊື້ຄືນເນາະ ເບິດແລ້ວກໍມາຊື້ຄືນເນາະ. ແລ້ວກໍມີຫຼາຍຄົນທີ່ຂາຍເນາະ ແມ່ຄ້າກໍມີຕົວແທນທົ່ວປະເທດເນາະ ໂຕນີ້ເນາະ. ແຕ່ວ່າບາງຕົວແທນເຂົາບໍ່ສະຕັອກຫັ້ນນະ ສົມມຸດວ່າເຂົາເຈົ້າສະຕັອກປະມານ 10 ກ່ອງແລ້ວ ເທື່ອທຳອິດແລ້ວ ຕໍ່ໄປເຂົາຈະບໍ່ເອົາມາສະຕັອກ. ບາງລູກຄ້າເຂົາຈະຢາກໄດ້ມື້ນີ້ ປາງມື້ນີ້ຫັ້ນນະ ເຮົາກໍຈຳເປັນຕ້ອງສົ່ງໃຫ້ລູກຄ້າເອງເນາະ. ປັດຈຸບັນນີ້ຂົນສົ່ງສະບາຍໆເນາະ ສົ່ງຮອດເຮືອນເນາະ. ລຸງອະລຸນນີ້ໜ້າຈະຂອບໃຈເຂົາເຈົ້າອີ່ຫຼີ ເຂົາເຈົ້າສົ່ງຮອດເຮືອນ ໂຄສະນາໃຫ້ເຂົາເລີຍນີ້ນະ ສົ່ງຮອດເຮືອນເນາະ. ຕ່າງແຂວງເຮົາຝາກ 12,000 ກີບເນີ້ຍ ສົ່ງເຖິງທີ່ເລີຍເນາະ ບໍ່ຈຳເປັນຕ້ອງໄປເອົາເນາະ ມັນດີບ່ອນນີ້ເນາະ. ແນະນຳເນາະ ຊື້ໃຫ້ພໍ່ໃຫ້ແມ່ກິນ. ສົມມຸດວ່າເຮົາມາຢູ່ວຽງຈັ່ງຊີ້ ເຮົາກໍຊື້ແລ້ວເຮົາກໍແບ່ງໃຫ້ພໍ່ໃຫ້ແມ່ກິນ. ເຮົາຊື້ກ່ອງດຽວ ເຮົາກິນເອງແດ່ ພໍ່ແມ່ກິນເອງແດ່. ຖ້າມັນເບິດປະມານ 2 ອາທິດຫາເດືອນໜຶ່ງ ເຮົາຈັ່ງຫາເງິນແລ້ວມາຊື້ໃໝ່ເນາະ. ມາຊື້ໃໝ່ເນາະ. ໂຕນີ້ເປັນແບຣນຂອງ Oswell Life ເນາະ. ເປັນຫຍັງແມ່ຄ້າຄືແນະນຳແບຣນນີ້ທີ່ສຸດ? ແມ່ຄ້າ ຄອບຄົວແມ່ຄ້າເລີ່ມກິນນົມເຜິ້ງ ມັນກິນແບຣນນີ້ ບໍ່ໄດ້ປ່ຽນໃຈໄປກິນແບຣນອື່ນ. ປົກກະຕິແມ່ຄ້າຂາຍສອງແບຣນເນາະ ກໍຄື Healthway ເນາະ ແລ້ວກະ Oswell Life ແຕ່ວ່າຮູ້ສຶກວ່າລູກຄ້າຕິດໃຈແບຣນນີ້ຫຼາຍເນາະ ເວລາກິນແລ້ວຈະເຫັນຜົນນະ ເມັດໜຶ່ງສອງເມັດກໍນອນຫຼັບດີ ແລ້ວກໍບໍ່ເຈັບຫົວເນາະ ຖ້າລູກຄ້າມີອາການນີ້. ແລ້ວກໍຄວາມເຂັ້ມຂຸ້ນຂອງມັນຂະໜາດ 2,180 ມິນລິກຣາມນະ ຕໍ່ເມັດເນາະ ແບບວ່າມັນມີວິຕາມິນເຂັ້ມຂຸ້ນສູງຫັ້ນນະ ກິນແລ້ວມັນຈະເຫັນຜົນ ກິນພຽງເມັດດຽວຕໍ່ມື້ກ່ອນນອນ ເພາະວ່ານົມເຜິ້ງບາງອັນເຂົາຈະມີແຕ່ 1,000 ມິນລິກຣາມເນາະ ເພາະວ່າສະນັ້ນໂດສຂອງມັນສູງທີ່ສຸດໃນແບຣນນີ້. ແບຣນນີ້ທຸກຢ່າງດີ ດີກວ່າແບຣນອື່ນເບິດເນາະ ເປັນແບຣນຂອງ Oswell Life ເນາະ. ດຽວແມ່ຄ້າຈະໄປລ້າງໜ້າອອກກ່ອນເນາະ ຢ່າຟ້າວໜີເນາະ. ກ່ອນເວລາລ້າງໜ້າມາເນາະ ເຮົາຕ້ອງເອົາໂຕເຊັດຊູ້ຈັ່ງຊີ້ເນາະ ມາເຊັດໜ້າເນາະ. ຖ້າຜູ້ໃດໜ້າມັກແພ້ງ່າຍ ມັກເປັນສິວບໍ່ຈັ່ງຊີ້ນະ ບໍ່ຕ້ອງເອົາຜ້າແພເຊັດໂຕມາເຊັດເດີ. ແມ່ຄ້າກໍເວົ້າຫຼາຍເທື່ອແຫຼະເນາະ ແຕ່ວ່າຄັນຜູ້ໃດແພ້ງ່າຍກໍຄືພະຍາຍາມເຮັດຈັ່ງຊີ້. ຂາຍຍ່ອຍບໍ່? ຂາຍຍ່ອຍເນາະ ອັນມັນຖືກເມັດໜຶ່ງ 6,000 ນະ ຂາຍຍ່ອຍນະ ແຂກ ມັນຖືກເມັດໜຶ່ງ 6,000 ເນາະ. ດຽວແມ່ຄ້າຂາຍໃຫ້ເນາະ ດຽວແມ່ຄ້າຂາຍ 165 ອາຫານ ດຽວແມ່ຄ້າຂາຍໃຫ້ເດີ. ໄດ້ ແຕ່ວ່າຈະແບ່ງໃຫ້ເນາະ. ຈະແບ່ງໃຫ້ ຢາກໄດ້ 50,000 ປົກກະຕິມັນຄືວ່າ 60 ເມັດເນາະ 320,000 ຫານໃຫ້ 60 ເນາະ ແມ່ຄ້າໄລ່ເມັດໜຶ່ງ 5,000 ນຳເດີລູກຄ້າ ແມ່ຄ້າໄລ່ເມັດໜຶ່ງ 5,000 50,000 ແມ່ຄ້າຈະໃຫ້ 12 ເມັດເນາະ 12 ເມັດ 2 ເມັດຕັງແຖມເນາະ ແບບວ່າກໍ 12 ເມັດຕໍ່ 50,000 ໄດ້ ແຕ່ວ່າຄ່າຂົນສົ່ງລູກຄ້າຈ່າຍເອງເດີ. ຄັນຖ້າສະດວກແລ້ວມາເອົານຳແມ່ຄ້າ ຢູ່ບ້ານແມ່ຄ້າເລີຍເນາະ ຊອກບໍ່ຍາກ ແຄມທາງເນາະ ແຖວທະນາຄານ ICBC ບໍ່ ຫຼືວ່ານິຄູໂອເນາະ ຮ້ານຊີ້ນດາດນິຄູໂອເນາະ ບໍ່ໄກເນາະ ແມ່ນຊອກເອົາເອງ 50,000 ແມ່ນມາເອົາເອງ ແມ່ນໃຫ້ 12 ເມັດເນາະ 12 ເມັດນີ້ແມ່ນເຫັນຜົນໂດຍ ຄັນວ່າມັກມີອາການປວດຫົວ ນອນບໍ່ຫຼັບ ປວດຕົນປວດໂຕ ແມ່ນກິນແລ້ວເຫັນຜົນເລີຍເນາະ. ດຽວແມ່ຄ້າຈະໄປລ້າງໜ້າໃຫ້ກ່ອນ ບໍ່ຟ້າວໜີປະກັນເດີ. ໂອເຄ ມາແລ້ວ. ຫຼາຍຄົນຖາມເນາະວ່າ ລ້າງໜ້າມາແລ້ວເນາະ ວ່າແມ່ຄ້າໃຊ້ໂຟມຫຍັງເນາະ. ແມ່ຄ້າໃຊ້ໂຟມອັນນີ້ເດີ ໂຕນີ້ນະ ແຕ່ກີ້ໜ້າແມ່ຄ້າກໍເປັນສິວເນາະ ແບບວ່າເປັນໜ້າແຫ້ງ. ຫຼັງຈາກມາໃຊ້ໂຟມໂຕນີ້ແລ້ວ ຮູ້ສຶກວ່າດີຂຶ້ນຫຼາຍເນາະ. ສາມາດໄປຊອກຊື້ໄດ້ເນາະ ຢູ່ວັດສັນກໍມີເນາະ. ວັດສັນແມ່ນ ວັດສັນຂອງໄທ ໄທ ວັດສັນໄທ ຫຼືວ່າຊອກຊື້ເອົາຢູ່ຮ້ານ ອັນນັ້ນກໍມີແຫຼະ ຢູ່ເບີ ອັນ ເອັມພອຍ ອີ່ຫຍັງນະ ເຂົາໜ້າຈະຂາຍເນາະ. ຮູ້ສຶກວ່າດີຫຼາຍເນາະ ໂຟມອັນນີ້ລາຄາບໍ່ແພງ ປະມານ ດຽວຈະເບິ່ງອັນນີ້ 50 ລົງມາ. ນີ້ ເວລາລ້າງໜ້າແລ້ວເນາະ ເວລາອັນນັ້ນ ໃສ່ໂຕນີ້ໃນການບຳເຊັດຕາ ຮະ ໄປຊື້ ມາຊື້ໂຕນ້ອຍໃຫ້ເພື່ອກູນີ້ເດີ. ຕ້ອງສັ່ງໂຕໃຫຍ່ມາແລ້ວລູກກໍມາແບ່ງເອົາ. ໂອເຄ ບໍ່ເອົາໂຕໃຫຍ່ກໍໄດ້ ເອົາໂຕນ້ອຍກໍໄດ້ ກໍຈະເອົາໄປໂຮງຮຽນ ເພາະວ່າສອບຢູ່ໂຮງຮຽນອັນນັ້ນມັນຮ້ອນເດ້. ໂອເຄ ໄປໆ ດຽວເອົາ ຫຼັງຈາກເຮົາລ້າງໜ້າມາແລ້ວເນາະ ທຳຄວາມສະອາດມາແລ້ວເບິດແລ້ວ ເຮົາມາໃຊ້ໂທນເນີເນາະ. ສັງເກດຮູຂຸມຂົນບໍ່? ຮູ້ສຶກວ່າເຮົາມາກໜ້າແລ້ວນະ ເຂົາເອີ້ນວ່າສະປາໜ້າເນາະ. ຕອນລ້າງແມ່ຄ້າຈະຮຸກຈັ່ງຊີ້ໃດ໋ ສະປາໜ້າເນາະ ເພື່ອໃຫ້ໂຄນນະມັນຮຸກ ພວກ ແນວໃດບໍ່ສະອາດຈາກໜ້າເຮົາເນາະ ເຮັດໃຫ້ໜ້າເຮົາແບບວ່າສະອາດເນາະ ສະອາດແລ້ວກໍນຸ້ມເນາະ. ແຕ່ວ່າແມ່ຄ້າຈະມາລົງຕົວນີ້ເລີຍ ອຸ້ຍ ເປັນນ້ຳຕົບເນາະ ນ້ຳຕົບເຮົາຈະລົງເພື່ອປັບສະພາບຜິວກ່ອນ. ນ້ຳຕົບຕົວນີ້ເປັນຂອງເກົາຫຼີ ໂອ້ ຂອງຍີ່ປຸ່ນເນາະ ໃຊ້ຍັງບໍ່ເບິດ ແຕ່ເປັນຄຸ້ມ 120,000 ບໍ່ ຫຼື 130,000 ນີ້ແຫຼະ ເກືອບເຂົ້າ 4 ເດືອນແຫຼະ. ຢາກໃຫ້ມັນເບິດຢູ່ ເພື່ອໄປໃສ່ອັນນັ້ນ ເພື່ອໄປໃສ່ແບຣນອື່ນເນາະ. ແມ່ຄ້າເປັນຄົນມັກທົດລອງ ທົດລອງ ຊື້ໃສ່ຕະຫຼອດເນາະ ຊື້ໃສ່ຕະຫຼອດ ໃສ່ໃຫ້ມັນຫຼາຍໆ ໃຫ້ມັນເບິດໄວ. ປະມານນີ້ ເຮົາຈະປັບສະພາບຜິວເຮົາກ່ອນເນາະ ເພື່ອເຮົາຈະລົງເຊຣັມຕ່າງໆ. ຕໍ່ໄປແມ່ຄ້າກໍຈະມາລົງຕົວນີ້ເນາະ ກໍຄືຕົວນີ້ເປັນເຊຣັມຂອງອອສເຕຣໄລ ເປັນແບຣນດຽວກັບພວກອາຫານເສີມເນາະ ມາຈາກປະເທດອອສເຕຣເລຍ ກໍຄືເຊຣັມລົກແກະເນາະ ເປັນໂຕຍົກກະຊັບ ບໍ່ຈຳເປັນຕ້ອງສີດໂບທັອກ ບໍ່ຈຳເປັນຕ້ອງເຮັດຟິນເລີເນາະ. ໃສ່ໂຕນີ້ແລ້ວໜ້າກໍຈະຍົກກະຊັບ ບໍ່ຈຳເປັນຕ້ອງແບບວ່າຢ່າເອົາໄປສ່ຽງເຈັບ ຫຼືວ່າສ່ຽງສີດແບບຜິດພາດເນາະ ເຮັດໃຫ້ໜ້າເຮົາເສຍໂສມກໍມີເນາະ. ບາງຄົນບໍ່ຖືກຫັ້ນນະ ບາງຄົນບໍ່ຖືກ ແມ່ນສີດໄປແລ້ວກໍເຮັດໃຫ້ໜ້າເສຍໂສມເນາະ. ບໍ່ຈຳເປັນຕ້ອງສີດເດີ ມາໃສ່ໂຕນີ້ເນາະ ແລ້ວມັນເຮັດໃຫ້ສິວ ຫຼື ຝ້າເຮົາຄ່ອຍໆຈາງອອກ ເຮັດໃຫ້ໜ້າເຮົາເດັກ ເປັນໂຕຍົກກະຊັບໃບໜ້າເນາະ. ຄັນໃສ່ໂຕນີ້ແລ້ວອາດຈະລືມໄປເລີຍວ່າເຄີຍສີດໂບທັອກເນາະ. ແມ່ຄ້ານີ້ຍັງບໍ່ເຄີຍສີດໂບທັອກຈັກເທື່ອເດີ. ໃນອະນາຄົດອາດຈະສີດເນາະ ແຕ່ວ່າປັດຈຸບັນນີ້ບໍ່ໄດ້ສີດເນາະ. ເວົ້າບໍ່ໄດ້ ມັນຮອດອາຍຸປະມານ 50 ເນາະ ຖ້າໂຕນີ້ເອົາບໍ່ຢູ່ກໍຈຳເປັນຕ້ອງໄດ້ສີດໜ້ອຍໜຶ່ງຫັ້ນແຫຼະ ເພື່ອຄວາມງາມ. ເຮັດຈັ່ງໃດຊັ້ນນະ ຜູ້ຍິງເຮົາຕ້ອງງາມໄວ້ກ່ອນເນາະ ມີບໍ່ມີກໍຕ້ອງງາມໄວ້ກ່ອນ. ໂອເຄ ດຽວເຮົາຈະມາໃສ່ເຊຣັມລົກແກະເນາະ ມັນຈະເປັນໂຕນີ້ ອັນນີ້ກ່ອງນີ້ປະມານ 10 ml ເນາະ ເຮົາຈະໃຊ້ໄດ້ປະມານ 3 ຫາ 4 ອາທິດເນາະ. ແມ່ຄ້າໃຊ້ຫ້າຢອດເນາະ ເຮົາຈະໃຊ້ປະມານນີ້ ຮຸກໄປຈັ່ງຊີ້ເນາະ ຮຸກຂຶ້ນໄປຈັ່ງຊີ້. ເຮົາຈະປະໃຫ້ມັນແຫ້ງແລ້ວ ເຮົາຈັ່ງໄປລົງຄຣີມຕໍ່ໄປເນາະ. ແຕ່ວ່າແມ່ຄ້າຈະມາເນັ້ນບ່ອນນີ້ເປັນຫົກເນາະ ກໍຄືທາຄໍໜ້ອຍໜຶ່ງ ລູບຂຶ້ນເທິງເນາະ ແລະຕໍ່ໄປເປັນເຈັດເປັນແປດເນາະ ຂ້ອຍກໍຈະມາຈຸບບ່ອນນີ້ເນາະ. ສັງເກດເນາະ ບ່ອນນີ້ມັນຈະເປັນບ່ອນທີ່ມີຮອຍຕີນກາຫຼາຍ ຫຼືວ່າມີຝ້າ ສັງເກດເນາະ ຝ້າມັນຍັງບໍ່ອອກເບິດເນາະ ບໍ່ມີອອກເບິດດອກຝ້າລູກຄ້າ. ຖ້າຄືແມ່ຄ້ານີ້ເປັນຝ້າເລືອດເນາະ ຝ້າເລືອດແມ່ຄ້າ ຫຼືວ່າອາດຈະແມ່ນຝ້າຮອກໂມນເນາະ ຮອກໂມນກໍມີສ່ວນ ເພາະວ່າແມ່ຄ້າບໍ່ໄດ້ເປັນປະຈຳເດືອນຫັ້ນນະ. ແມ່ຄ້າບໍ່ໄດ້ເປັນປະຈຳເດືອນ ຖ້າວ່າໄດ້ເປັນປະຈຳເດືອນ ໄດ້ຖ່າຍເລືອດຄືຜູ້ຍິງທົ່ວໄປຄືຊິດີເນາະ ເພາະວ່າບໍ່ມີມົດລູກເນາະ ກໍເລີຍວ່າບໍ່ໄດ້ເປັນປະຈຳເດືອນ. ແມ່ຄ້າຕັດມົດລູກຖິ້ມຈັ່ງຊີ້ນະ ມັນກໍມາປະມານຈັ່ງຊີ້ແຫຼະ ມັນກໍຈະໄດ້ແຕ່ທໍ່ນີ້ເນາະ ອອຮ່າໃຜກໍບໍ່ໄດ້ ເພາະວ່າຜູ້ຍິງເຮົາຄັນບໍ່ມີມົດລູກ ມັນຄ່ອນຂ້າງທີ່ຈະຜິວເສົ້າເດ້ ແລ້ວກະບຳລຸງມັນກໍຍັງບໍ່ແບບ ມັນກໍຍັງບໍ່ຄືຜູ້ສາວຫັ້ນນະ. ມັນກໍຍັງບໍ່ຄືຜູ້ທີ່ມີມົດລູກ ຜູ້ທີ່ເປັນປະຈຳເດືອນຫັ້ນນະ. ອັນນີ້ກໍແມ່ນໄວທອງອີກອັນໜຶ່ງ ຕ່າງແຕ່ວ່າຍັງບໍ່ເຖິງຂະໜາດໄວທອງແທ້ເນາະ ແຕ່ໄວທອງກໍໄວທອງທຽມ ໄວທອງທຳມະດາໜ້ອຍໜຶ່ງ. ຄັນວ່າໄວທອງ 50-50 ນະ ຄັນວ່າບໍ່ແມ່ນໄວທອງກໍຄືມີມົດລູກໜ້ອຍໜຶ່ງ ກໍມີມົດລູກແລ້ວກໍມີປະຈຳເດືອນ ບໍ່ແມ່ນໄວທອງເນາະ. ແຕ່ອັນນີ້ບໍ່ໄດ້ເປັນປະຈຳເດືອນ ຄັນຊິບໍ່ເອີ້ນວ່າໄວທອງກໍບໍ່ແມ່ນຫວາ. ແຕ່ວ່າອາລົມທຳມະດາເນາະ ອາລົມບໍ່ໄດ້ມີປັ່ນປ່ວນ ບໍ່ໄດ້ອີ່ຫຍັງເນາະ. ຫຼັງຈາກຕັດມົດລູກຖິ້ມແລ້ວ ບໍ່ຕ້ອງຢ້ານວ່າອາລົມຊິປັ່ນປ່ວນ ຫຼືວ່າເຮົາຍັງບໍ່ທັນຮອດຈຸດໆນັ້ນບໍ. ແຕ່ປັດຈຸບັນນີ້ອາລົມດີ ແລ້ວກໍບໍ່ຮ້ອນໆໜາວໆຫັ້ນນະ ບໍ່ເຈັບບໍ່ເປັນ ບໍ່ຄືອັນໄວທອງບາງຄົນນະ ໄວທອງບາງຄົນເຂົາເຈົ້າຈະມັກເຈັບມັກເປັນ ແລ້ວຮ້ອນໆໜາວໆຈັ່ງຊີ້ນະ. ໂອເຄ ແລ້ວບໍ່ໄດ້ກິນຢາປັບຮອກໂມນປານໃດ ກິນແຕ່ນົມເຜິ້ງເທົ່ານັ້ນເນາະ ກິນແຕ່ນົມເຜິ້ງ ມັນກໍມີສ່ວນປັບຮອກໂມນຄືກັນ ແຕ່ວ່າມັນມີສ່ວນນ້ອຍໆ. ຄັນບໍ່ໄດ້ກິນພາໂມຊາເນາະ ຄືແມ່ຄ້າບໍ່ມີມົດລູກ ກິນພາໂມຊາບໍ່ໄດ້ເນາະ. ຜູ້ທີ່ມີມົດລູກເຈົ້າຈັ່ງກິນພາໂມຊາໄດ້. ເຫັນບໍ່ ບໍ່ມີເດ້ ທາງຫຼັງນີ້ທີ່ຈະມີພາໂມຊາມາໃຫ້ເບິ່ງເນາະ. ອັນນີ້ແມ່ນກ່ອງ ທາງຫຼັງນີ້ແມ່ນກ່ອງກິນແລ້ວເດີ ແມ່ນກ່ອງແມ່ຄ້າກິນແລ້ວເນາະ. ແມ່ນກ່ອງທີ່ກິນແລ້ວ ແຕ່ວ່າຍັງບໍ່ທັນໄດ້ເອົາມາໂຊໃຫ້ເບິ່ງ ຄືຖ້າບໍ່ໄດ້ກິນຫັ້ນນະ ຖ້າໂຕໃດທີ່ກິນນະແມ່ນຢູ່ທາງຫຼັງນີ້ແຫຼະ. ຄືພາໂມຊານີ້ແມ່ຄ້າບໍ່ໄດ້ກິນ ເພາະສະນັ້ນມັນຈະບໍ່ມີກ່ອງ ແຕ່ວ່າມີຂາຍເນາະ ແຕ່ວ່າມີຂາຍເນາະ. ແຕ່ກີ້ເຄີຍກິນ ຕອນນັ້ນຍັງບໍ່ຮູ້ເນາະ ຫຼັງຈາກໄປປຶກສາໝໍແລ້ວ ໝໍວ່າບໍ່ກິນເນາະ ເພາະວ່າເຮົາບໍ່ມີມົດລູກ ກໍເລີຍບໍ່ກິນພາໂມຊາ. ແນະນຳໃຫ້ຜູ້ທີ່ວ່າບໍ່ເປັນປະຈຳເດືອນ ພວກທີ່ເປັນໄວທອງ ຫຼືວ່າພວກທີ່ ທີ່ເປັນລົງຂາວ ຄັນຫັ້ນນະ ມີກິ່ນຫັ້ນນະ ກິ່ນພາໂມຊາໃສ່ເນາະ. ພາໂມຊາມັນຈະເປັນກ່ອງສີ ອັນ ເຮັດໃຫ້ໜ້າເອິກໃຫຍ່ນຳນະ ເປັນກ່ອງສີບົວໆດອກ ຄືກາດອກບົວນະ ແຕ່ວ່າເຮັດມາຈາກໝາກອັນນັ້ນ ເຮັດມາຈາກໝາກອີ່ຫຍັງວະ ຕົວນ້ຳເຕົ້າຫູ້ນະ ໝາກຖົ່ວເຫຼືອງເນາະ ຕົວນັ້ນເນາະ ມັນຈະເຮັດໃຫ້ຕ້ານການເປັນມະເຮັງປາກມົດລູກ ແລະ ມະເຮັງເຕົ້ານົມນຳເດີ ຕົວພາໂມຊານະ. ແນະນຳເດີສາວໆ ຜູ້ໃດມີບັນຫາຄົບຊຸດຫັ້ນນະ ເຂົາເອີ້ນວ່າມີອະໄວຍະວະຄົບເດ ຖາມແມ່ຄ້າໄດ້ເນາະ. ຊ່ວງນີ້ເປັນລາຄາໂປເນາະ ເຮົາຈະຂາຍແຄນເບີຣີກັບພາໂມຊານະ ລາຄາມີແຕ່ 2,000 ບາດເນາະ ຈາກລາຄາ 2,600 ເນາະ ຈາກລາຄາ 2,690 ແມ່ຄ້າຂາຍແຕ່ 2,000 ບາດເນາະ. ຜູ້ໃດແບບວ່າມີບັນຫາເລື່ອງພາຍໃນຜູ້ຍິງຫັ້ນນະ ຫຼືວ່າບໍ່ມີບັນຫາກໍກິນຄືກັນ ເວລາກິນແລ້ວມັນຈະເຮັດໃຫ້ເຮົາແບບວ່າເປັນຄືສາວຂຶ້ນໃໝ່ເນາະ ເອິກຟູລູຟິດ ກໍຄືວ່າທັງອັນນີ້ເຮົາກໍຟິດ ທັງເທິງເຮົາກໍເອິກເຮົາກໍຕຶງຂຶ້ນຈັ່ງຊີ້ຫັ້ນນະ ມີນ້ຳມີນວນຂຶ້ນຈັ່ງຊີ້ຫັ້ນນະ. ບາງທີເຮັດໃຫ້ແຟນຮັກແຟນຫຼົງກໍມີເນາະ ບາງທີວ່າແຟນວ່າໄດ້ເມຍໃໝ່ເນາະ ແຕ່ບັງເອີນແມ່ຄ້າບໍ່ໄດ້ກິນເນາະ ກິນບໍ່ໄດ້ ກິນບໍ່ໄດ້ ກໍເລີຍຕອນຊ່ວງນັ້ນບໍ່ຮູ້ເນາະ ກິນປະມານສີ່ຫ້າກ່ອງ ບໍ່ແມ່ນ ປະມານສອງກ່ອງນີ້ແຫຼະ ບໍ່ຮູ້ ກິນແລ້ວຮູ້ສຶກວ່າໜ້າເອິກຕຶງຂຶ້ນແຮງເນາະ. ເອົ້າ ເປັນຫຍັງຈັ່ງຊີ້ຫັ້ນນະ ເພາະວ່າມັນເປັນໂຕປັບຮອກໂມນສູງເນາະ ໂຕພາໂມຊານະ. ແນະນຳ ມື້ນີ້ກໍຂາດໄປປະມານສີ່ຫ້າກ່ອງເນາະ ພາໂມຊາເນາະ ລູກຄ້າອໍເດີປະມານສີ່ຫ້າກ່ອງ ມີອັດຕະປືແດ່ ແຂວງວຽງຈັນອີ່ຫຍັງແດ່ນະ. ສ່ວນຫຼາຍຊ່ວງນີ້ຂາຍແຕ່ຕ່າງແຂວງເນາະ ນະຄອນຫຼວງບໍ່ຄ່ອຍໄດ້ຂາຍເນາະ ຂາຍແຕ່ຕ່າງແຂວງ. ນະຄອນຫຼວງຍັງບໍ່ທັນຮອດຍາມເຂົາເຈົ້າຊື້ກິນເນາະ ເພາະວ່າທີ່ຜ່ານມາກໍຂາຍແຕ່ນະຄອນຫຼວງ ຂາດດີເນາະ. ຕໍ່ໄປເນາະ ແມ່ຄ້າຝອຍມານີ້ແມ່ນຫຍັງ ກໍຍ້ອນວ່າຢາກໃຫ້ທາງນີ້ມັນແຫ້ງກ່ອນເນາະ ແລ້ວເຮົາຈະ